ເລີ່ມເລີຍຕິ. ຊາຍຜູ້ນີ້ຊື່ຄູວິໄລ, ເຊິ່ງລາວເປັນຄູສອນໃນສະຖານທີ່ໂຮງຮຽນແຫ່ງໜຶ່ງ. ຄູວິໄລເປັນຄູທີ່ມີຄວາມດຸໝັ່ນອົດທົນ. ແຕ່ລະມື້ລາວຈະມາໂຮງຮຽນແຕ່ເຊົ້າ ເພື່ອກຽມບົດສອນທີ່ຈະຂຶ້ນຫ້ອງສອນໃນຊົ່ວໂມງຕໍ່ໄປ. ໂອ້ ຮອດໂມງຂຶ້ນຫ້ອງແລ້ວໄດ໋ນີ້. ໃນມື້ເປີດເທີມມື້ທຳອິດ, ນັກຮຽນທຸກໆຄົນຕ່າງກໍພາກັນມາໂຮງຮຽນດ້ວຍຄວາມເບີກບານມ່ວນຊື່ນ, ຕ່າງກໍພາກັນເກາະກຸ່ມກັນເປັນກ້ອນ. ແຕ່ວ່າມີນັກຮຽນສອງຄົນທີ່ມາແຕ່ຕ່າງແຂວງ, ຜູ້ເປັນອ້າຍຊື່ທ້າວກິ ແລະ ຜູ້ເປັນນ້ອງຊື່ທ້າວຈັນ. ພໍ່ຂອງພວກເຂົາຕາຍຕັ້ງແຕ່ພວກເຂົາຕອນຍັງນ້ອຍ, ເຫຼືອແຕ່ແມ່ທີ່ສົ່ງເງິນໃຫ້ພວກເຂົາຮຽນໃນແຕ່ລະມື້. ແມ່ຂອງພວກເຂົາຮູ້ຜົນເສຍຂອງການບໍ່ໄດ້ຮຽນໜັງສື, ເລີຍຈຳຕ້ອງໄດ້ຫາເງິນ ເພື່ອຈ່າຍຄ່າຮຽນໃຫ້ພວກເຂົາທັງສອງຄົນ. ສະບາຍດີ, ເຊີນນ້ອງໆນັ່ງລົງ. ຈັ່ງໃດ ຫ້ອງເຮົາມາຄົບຢູ່ທີ່ມື້ນີ້? ໂອ້ ມື້ນີ້ກໍເປັນມື້ເປີດເທີມມາແລ້ວເນາະ, ພວກນ້ອງສະບາຍດີທຸກຄົນເດ້? ຫຼັງຈາກນັ້ນ ຄູວິໄລກໍໄດ້ໂອ້ລົມນຳນັກຮຽນ ແລະ ໄດ້ສອນນັກຮຽນໃນຊົ່ວໂມງທຳອິດ. ໄປ ບອກເຈົ້າພັກກ່ອນ ກິນເຂົ້າກິນນ້ຳໄປ. 1 ເດືອນຜ່ານໄປ, ຄ່າໃຊ້ຈ່າຍຂອງທ້າວຈັນ ແລະ ທ້າວກິກໍເລີ່ມເພີ່ມຂຶ້ນເລື້ອຍໆ. ໄປ ເຂົ້າໄປນັ່ງຫັ້ນ. ເອີ ຈັນ ເງິນເຮົາຍັງເຫຼືອຢູ່ຫວາ? ຍັງໜ້ອຍດຽວໜຶ່ງແຫຼະ. ໂທພໍ່ ແມ່ນ ໂທຫາລາວເບິ່ງກ່ອນ. ຮັລໂຫຼ. ຮັລໂຫຼ ອີ່ແມ່ຫວາ? ແມ່ນແຫຼະ ເອີເລີລູກ. ເອີແມ່ ສົ່ງເງິນມາໃຫ້ພວກລູກແດ່, ພວກລູກບໍ່ມີເງິນຊື້ເຂົ້າກິນແລ້ວ. ໂອ້ ອັນນັ້ນເດີລູກ, ແມ່ຍັງບໍ່ເຮັດເລີຍຂາຍຜັກເທື່ອນະ. ອົດເອົາກ່ອນໄດ້ບໍ່? ອີກດົນບໍ່ແມ່? ດຽວແມ່ໄດ້ຂາຍຜັກແລ້ວແມ່ຊິໂທຫາອີກ. ເອີ ເອີ ເອີ. ຍ້ອນຄວາມທຸກຍາກລຳບາກຂອງເດັກທັງສອງ, ແມ່ຂອງທ້າວຈັນຈຶ່ງຈຳຕ້ອງໄດ້ດີ້ນຮົນຕໍ່ການຫາເງິນ ເພື່ອສົ່ງເງິນໃຫ້ລູກຮຽນໃນມື້ຕໍ່ໆໄປ. ໝູ່ທີ່ຮຽນຮ່ວມຫ້ອງຂອງທ້າວກິ ແລະ ທ້າວຈັນ ຕ່າງກໍພາກັນຫຼິ້ນນຳກັນເປັນກຸ່ມເປັນກ້ອນ ໂດຍທີ່ບໍ່ສົນໃຈເດັກທັງສອງເລີຍ. ໄປ ສູໄປຫາກິນເຂົ້າ. ສູຊິກິນຫຍັງ? ໂອ້ຍ ໄປກ່ອນ ໄປ ໄປຮອດພຸ້ນແລ້ວຈຶ່ງເວົ້າກັນ. ໄປ ໄປ ໄປ. ແຕ່ວ່າທ້າວກິ ແລະ ທ້າວຈັນບໍ່ມີເງິນທີ່ຈະໄປຊື້ເຂົ້າກິນນຳໝູ່. ທ້າວກິ ຜູ້ ຜູ້ເປັນອ້າຍເລີຍຈຳຕ້ອງ ອົດອີກໜ້ອຍໜຶ່ງໄດ້ບໍ່? ດຽວແມ່ໄດ້ຂາຍຜັກແລ້ວ ແມ່ຊິໂທຫາອີກ. ກິ ກູໄປຫ້ອງນ້ຳກ່ອນເດີ ແປັບໜຶ່ງ. ສະບາຍດີອາຈານ. ໂດຍ ສະບາຍດີ. ມາຊື້ຫຍັງນີ້ອາຈານ? ໂອ້ຍ ອາຈານມາຊື້ບັດ. ນ້ອງເດ້ ຊິມາຊື້ຫຍັງນີ້? ຊື້ນ້ຳ. ອໍ ເຊີນອາຈານໄປກ່ອນຊັ້ນນະ. ໂດຍ ໂດຍ. ແລ້ວເຈີກັນເດີ. ໂດຍ. ຊື້ນ້ຳດື່ມແດ່ຕຸກໜຶ່ງ. ຕຸກເທົ່າໃດ? 3000. ໂດຍ. ໃຈ. ເອົາ ກິ ນ້ຳກູຊື້ມາໃຫ້ມຶງ. ໃນຂະນະທີ່ຄູວິໄລກຳລັງກິນເຂົ້າຢູ່ນັ້ນ ເລີຍໄດ້ຍິນສຽງທ້າວຈັນຕົວະນ້ອງຂອງລາວວ່າ ມຶງກິນໂລດ ກູຊື້ມາສອງຕຸກ ກູກິນໝົດຕຸກໜຶ່ງແລ້ວ. ແຕ່ຄູວິໄລຈື່ໄດ້ວ່າ ຊື້ນ້ຳດື່ມແດ່ຕຸກໜຶ່ງ. ຕຸກເທົ່າໃດ? 3000. ໂດຍ. ແລະ ກ່ອນໜ້ານີ້ຄູວິໄລໄດ້ເຂົ້າຫ້ອງນ້ຳ, ຫຼັງຈາກອອກມາກໍໄດ້ເຫັນທ້າວຈັນກຳລັງກົ້ມກິນນ້ຳ, ເລີຍຄິດສົງໄສວ່າເດັກທັງສອງບໍ່ໄດ້ກິນເຂົ້າເລີຍ. ໄປ ເອົາໄປ ໄປ. ອັນສອງຄົນນັ້ນມາຫາອາຈານນີ້ ມານີ້ດູ ອາຈານມີວຽກລົມນຳນີ້. ໂດຍ ໂດຍ. ຂໍລອງນັ່ງກ່ອນ ນັ່ງກ່ອນ. ເອົາ ເຂົ້າຂອງນ້ອງພາກັນເອົາໄປກິນເດີ. ເອົາ ເປັນຫຍັງອາຈານຄືບໍ່ກິນ? ໂອ້ຍ ອາຈານກິນມາແລ້ວ ກິນມາເມື່ອກີ້ນີ້. ນ້ອງໆໄປກິນໂລດ ອາຈານທັນຢາກນະ. ໃຈເດີອາຈານ. ກິນໂລດເດີ. ນ້ອງເດ້ຄືບໍ່ກິນຊັ້ນນະ? ບໍ່ໄດ້ກິນເຂົ້າມາໝົດມື້ແລ້ວບໍ່ນີ້? ໂດຍ. ເປັນຫຍັງພວກເຈົ້າຄືບໍ່ກິນຊັ້ນ? ພວກນ້ອງມາແຕ່ຕ່າງແຂວງ, ຊ່ວງນີ້ພໍ່ແມ່ກໍສົ່ງເງິນມາໃຫ້ບໍ່ທັນ. ໂອ້ ລຳບາກແດ່ ເພິ່ນຢູ່ທາງພຸ້ນກໍລຳບາກແດ່ອາຈານ. ເພິ່ນເຮັດໄຮ່ເຮັດນາ ພໍປະຢັດຊ່ວຍເພິ່ນໄດ້ກໍປະຢັດ ເພື່ອບໍ່ຢາກຂໍເພິ່ນ, ເພິ່ນກໍລຳບາກແດ່ນະ. ເອົ້າ ຊັ້ນແລ້ວຕອນເຊົ້າກັບຕອນແລງ ພວກນ້ອງເອົາເງິນໃສມາຊື້ກິນຊັ້ນນະ? ທຸກໆມື້ຫຼັງຈາກເລີກຮຽນ ນ້ອງ ແລະ ທ້າວກິ ກໍໄດ້ໄປເຮັດວຽກຊ່ວຍຄົນອ້ອມຂ້າງ ແລະ ບາງມື້ພວກນ້ອງກໍໄດ້ໄປເກັບກະຕຸກໄປຂາຍ ພໍໄດ້ກຸ້ມຢູ່ກຸ້ມກິນ ເພື່ອປະທັງຊີວິດ. ຈັ່ງຊັ້ນເນາະ ຈັ່ງຊີ້ ອາຈານວ່ານະ ແຕ່ລະມື້ນະ ຕອນສວຍມາ ໃຫ້ພວກນ້ອງຫັ້ນພາກັນມາເອົາເຂົ້າຢູ່ນຳອາຈານເດີ ຢູ່ຫ້ອງການເດີ ອາຈານຈະຊື້ເຂົ້າມາເຜື່ອ. ໂດຍ ບໍ່ເປັນຫຍັງອາຈານ ຈັກໜ້ອຍມັນຊິລຳບາກອາຈານລະລະ. ເອີ ບໍ່ເປັນຫຍັງດອກພວກນ້ອງເອີຍ ພວກນ້ອງກໍເປັນລູກສິດຂອງອາຈານເນາະ ມີອັນໃດອາຈານພໍຊ່ວຍໄດ້ ອາຈານກໍຊິຊ່ວຍ. ຊັ້ນຖ້າອາຈານບໍ່ລຳບາກ ພວກນ້ອງຂໍລົບກວນອາຈານແດ່ເດີ. ໂດຍ ບໍ່ເປັນຫຍັງ. ຂອບໃຈເດີອາຈານ. ໂດຍ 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 ບໍ່ເປັນຫຍັງ. ໂດຍ. ເອີ ພວກນ້ອງ ບັດນີ້ພວກນ້ອງບໍ່ຕ້ອງໄປເຮັດວຽກແລ້ວເດີ. ທຸກໆຕອນແລງເດີ ພວກນ້ອງຫາອາຈານຫ້ອງການ ອາຈານຈະສອນເພີ່ມໃຫ້ພວກນ້ອງເດີ. ໂດຍອາຈານ. ໂດຍ ໂດຍ ເອົາ ຂອບໃຈ. ໂດຍ ຂອບໃຈ. ໄປດີອາຈານ. ອໍ ເອົາ ພວກນ້ອງເຂົ້າ ເອົາໄປປັນກັນເດີ ຄົນລະກ່ອງເດີ. ໂດຍ ຂອບໃຈອາຈານ. ໂດຍ ໂດຍ ບໍ່ເປັນຫຍັງ. ຫຼັງຈາກນັ້ນທຸກໆແລງ ທ້າວກິ ແລະ ທ້າວຈັນກໍພາກັນມາຮຽນກັບຄູວິໄລ. ຄູວິໄລກໍໄດ້ຕັ້ງໃຈສອນພວກເຂົາດ້ວຍຄວາມເຕັມໃຈໃນທຸກໆມື້. ໃນໄລຍະຕໍ່ມາ, ຊ່ວງທ້າຍເດືອນ, ຄູວິໄລກໍເລີ່ມບໍ່ມີເງິນທີ່ຈະຊື້ເຂົ້າໃຫ້ພວກເຂົາກິນ. ແຕ່ຄູວິໄລກໍຍັງຈື່ໄດ້ວ່າ ແຕ່ລະມື້ນະ ຕອນສວຍມາ ໃຫ້ພວກນ້ອງຫັ້ນພາກັນມາເອົາເຂົ້າຢູ່ນຳອາຈານເດີ ໃນຫ້ອງການເດີ ອາຈານຈະຊື້ເຂົ້າມາເພື່ອ. ວິໄລ ວິໄລ ກິນເຂົ້າ. ໂອ້ຍ ຂາດກະໝົດແລ້ວນະ. ຈັກໜຶ່ງກັນ ໄປກິນເຂົ້າກ່ອນ ແລ້ວຈຶ່ງມາເຮັດກະໄດ້. ເອີ ໄປກ່ອນເດີ ລາວຊິນຳໄປເດີ. ໂອເຄ ໂອເຄ ທາງໜ້າເດີ. ໂອເຄ ໄປເດີ ໄປ ເບິ່ງບົດໄປເດີ ລາວຊິນຳໄປ. ຍ້ອນຄູວິໄລຢາກຊ່ວຍເຫຼືອເດັກທັງສອງ ຈຶ່ງເສຍສະຫຼະອົດເຂົ້າເພື່ອປະຢັດເງິນຊື້ເຂົ້າໃຫ້ເດັກທັງສອງໃນແຕ່ລະມື້. ແລະ ບາງມື້ ໝູ່ຂອງຄູວິໄລກໍໄດ້ຊວນໄປກິນເຂົ້າ, ແຕ່ຄູວິໄລກໍປະຕິເສດ, ຈຶ່ງຈຳຕ້ອງໄດ້ຊື້ອາຫານທີ່ມີລາຄາຖືກໆມາກິນພໍປະທັງຊີວິດໃນແຕ່ລະມື້. ອັນນັ້ນ ວິໄລ ຊ່ວງນີ້ເປັນຫຍັງຄືເຫັນເຈົ້າແປກໆ? ພວກຂ້ອຍຊວນໄປກິນເຂົ້າກໍບໍ່ໄປ ພວກຂ້ອຍ. ໜຶ່ງນະ ເອີ ຂ້ອຍມີເລື່ອງຈຳເປັນໜ້ອຍໜຶ່ງນະ. ມັນຈຳເປັນອີ່ຫຍັງ? ເຈົ້າຊ່ວຍນັກຮຽນສອງຄົນນະ. ຄັກເດ້ນີ້. ອ້າວ ຄູວິໄລຕົວະ ແມ່ນບໍ່? ແລ້ວເປັນຫຍັງເຈົ້າຄືຊ່ວຍເຂົາເຈົ້າຂະໜາດນັ້ນ? ເຈົ້າຄືບໍ່ຫ່ວງຊີວິດເຈົ້າແດ່? ສຸຂະພາບເຈົ້າເດ? ການທີ່ຂ້ອຍເຮັດແບບນັ້ນກໍບໍ່ໄດ້ໝາຍຄວາມວ່າຂ້ອຍບໍ່ເປັນຫ່ວງຕົນເອງ, ແຕ່ສິ່ງທີ່ຂ້ອຍເຮັດໄປກໍຍ້ອນເປັນຫ່ວງອະນາຄົດຂອງພວກເຂົາ. ນັກຮຽນທຸກຄົນເນາະ ບໍ່ຕ່າງຫຍັງຈາກລູກເຮົາດອກ. ຄັນສົມມຸດວ່າເນາະ ລູກຂອງພວກເຈົ້າເປັນຄືເດັກນ້ອຍທັງສອງຄົນນີ້ເດ, ຖ້າບໍ່ມີຄູຊ່ວຍຄືຂ້ອຍຊ່ວຍເຂົານັ້ນນະ, ລູກຂອງພວກເຈົ້າຈະເປັນແນວໃດ? ເສຍສະຫຼະຂອງຄູທີ່ມີໃຫ້ຕໍ່ນັກຮຽນ ກໍບໍ່ຕ່າງຫຍັງກັບຄວາມເສຍສະຫຼະຂອງພໍ່ແມ່ທີ່ມີໃຫ້ຕໍ່ລູກດອກ.